ຮຶບ ຮຶບ ໃຈຫຼຸດ ໃຈຫຼຸດທາງໜ້າ ໃຈຫຼຸດ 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 ເອົາລົງໄໝ? ເອົາສອງດອກກໍໄດ້ນະ. ແມ່ງຈານທາງໂນ້ນ ທາງ ໃຫ້ລາວແທກດູຫາຈານ ທາງນີ້ກະ ທາງນີ້ກະກວ່າໄດ້ 2 ແມັດກວ່າເນາະ. ມັນ 2 ແມັດ 50 ບໍ່ຈັກ 2 ແມັດ 30 40. ນັ້ນແຫຼະວ່າ ແຕ່ຄົນຄືບໍ່ເຫັນມີ. ອ້າວ ບາດພີ່ນ້ອງເອີຍ ຊ່ວງເຊົ້າເດີພີ່ນ້ອງເດີ ມາວຸ່ນວາຍຫຍັງກັນເດ້ບາດນີ້. ຫ້ອງໜ້າຕີນ. ຄັບ ທັກທາຍສະຫວັດດີ ສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງ ເປັນຍາມຊ່ວງເຊົ້າ ໃນມື້ເລີກງາມຍາມດີເນາະ ມື້ຍົກຍໍຕັ້ງເສົາເຮືອນເສົາຊານ ໃຫ້ທາງນ້ອງລ້ຽງເພິ່ນເນາະ ເປັນ ມາກະເຈີອຸປະສັກບາດນີ້ພີ່ນ້ອງເອີຍເນາະ ຍົກຕັ້ງຂຶ້ນໄດ້ ແຕ່ວ່າເຈີອຸປະສັກ ຍົກຂຶ້ນ ອັນວ່າຫົວຕີນເສົາບໍ່ໄດ້ບາດນີ້ພີ່ນ້ອງເອີຍ ຄົນບໍ່ພຽງພໍ ຄົນບໍ່ພຽງພໍ ແລ້ວກະນ້ຳໜັກມັນຫຼາຍເນາະພີ່ນ້ອງ. ຄັບ ເຈົ້າພາບໃຫຍ່ມາເລີຍ ໂດຍ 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 ໄດ້ບຸນຈານ ຄືວ່າ ຄືເຫັນຄົນບາດນີ້ ຄົນຄືໜ້ອຍ ສາວເຮືອນມັນໃຫຍ່ ນັ່ງເບິ່ງກັນໃນບາດນີ້. ຫຼາຍຄົນຢູ່ ແຕ່ຫາກຢູ່ວ່າຄາວຽກ. ເຈົ້າກໍເຈົ້າຄາວຽກຕິຕູ້. ໂດຍ ໂດຍ ແຕ່ກໍຫຼາຍຄົນຢູ່ບອກ ມັນຈະກວ່າກໍ 20 30. ໂດຍ ໂດຍ ສະບາຍດີເດີຕູ້ເດີ. ໂດຍ ໂດຍ ສະບາຍດີ. ໂດຍ ໂດຍ ອໍ ເປັນຈັ່ງໃດບາດນີ້? ບໍ່ ເຂົາເອົາໄມ້ອັນ ຕ້ອງຫາວິທີແລ້ວເນາະ. ເຂົາກາຍໄວ້ໃຫ້ຂຶ້ນໄປລະ ຫາວິທີອັນມາຢືນ ຫາໄມ້ຫັ້ນແຫຼະມາຮອງ ແລ້ວກໍຢືນຍົກຂຶ້ນເນາະ. ມັນໄດ້ເຮັດປານນີ້ ມັນຕ້ອງຫາວິທີແກ້ໄຂແລ້ວ ໃຫ້ມັນໄດ້ ແລ້ວ ແນວຮອງ ໄມ້ຮອງຫັ້ນແຫຼະ ໄມ້ຮອງຢູ່ພື້ນ ແລ້ວກໍພາກັນຍົກຂຶ້ນ. ໂດຍ ແມ່ນແຫຼະ ເຂົາຊິເຮັດແນວນັ້ນແຫຼະລູກ. ໄດ້ຢູ່ ມັນມີວິທີມັນຢູ່ດອກ. ແຕ່ກໍຊິລຳບາກແດ່ໜ້ອຍໜຶ່ງເນາະ. ຄົນຈັກຄົນນີ້ ໝອດ 20 ຄົນເລີຍ. ໝອດ 20 ບໍ່ຈັກ. ມື້ເຮືອນໃຈດີບັດຄົນມັນຫຼາຍເນາະ. ມື້ເຮືອນໃຈດີມັນຫຼາຍຢູ່ເດ້. ຄົນມັນຫຼາຍກວ່ານີ້ມື້ນະ. ມື້ເຮືອນລ້ຽງພັດເສົາຕົ້ນໃຫຍ່ພັດຄົນໜ້ອຍ ຄົນໜ້ອຍບາດນີ້. ອໍ ເຈົ້າພາບໃຫ້ແລ້ວບາດນີ້ ເຮືອນຍົກບໍ່ຂຶ້ນ ເຮືອນຍົກບໍ່ຂຶ້ນ. ເອີ ເຈົ້າຂອງເຮືອນໃຫ້ແລ້ວບາດນີ້. ໃສ່ເຈົ້າພາບເບິ່ງດູ. ເຫັນແລ້ວເຈົ້າພາບ ເຮືອນຍໍບໍ່ໄດ້ ຊິມານັ່ງໄຫ້ແລ້ວບາດນີ້. ຮະ ແມ່ນ ແລ້ວເຈົ້າຫາຄົນມາໜ້ອຍ. ສະບາຍດີ. ຫາຄົນຈະ 40 50 ຄົນພຸ້ນແຫຼະ. ມາຢູ່ ແຕ່ເຂົາບໍ່ໄດ້ມາ. ຈອນເລີຍ ຈອນເລີຍ. ໂອ້ ຍົກໄປ ຍົກໄປ. ເອີບ ເອີບ ເອີບ. ເຮີບ ທາງນີ້ ດຶງອີກ ດຶງອີກ ຈ່າຍ ເອົາຈ່າຍ ຈ່າຍຢ່າງນີ້ ຈ່າຍ. ຄືສູງພິລຶກແທ້ວ່າ ໂອ້ ສູງພິລຶກແທ້ວ່າ. ຮະ ເບິ່ງນັ້ນກໍສູງ ໂອ້ ມັນບໍ່ແມ່ນ 3 ແມັດພຸ້ນບໍ່ນະ 2 ແມັດ 40 50 ພຸ້ນເຈົ້ານີ້. ອັນນັ້ນ 2 ແມັດເດ້ 2 ແມັດ 10 ເດ້ ທາງນີ້ມັນກໍດິນມັນຕ່ຳເດ້ ແລ້ວມັນສູງ ພໍດີສູງ ຖືກພໍດີແຫຼະ. ຄັນຈະໄດ້ຕ່ຳທາງນີ້ທາງນັ້ນ ເທື່ອເຂົາໄດ້ລົດ ເອົາລົດໂລເຂົ້າໄປເລີຍ ເຂົ້າໄປເລີຍກໍໄດ້ ລໍສອງສາມມື້ ຊື່ໃຫ້ລົດອີກ ເຈົ້າເອົາເຂົ້າມາເລີຍ. ເດ້ ແຕ່ວ່າໄປລົດສົ່ງ ຢ່າຢູ່ນີ້ ຢ່າຢູ່ນີ້ ທາງນີ້ບໍ່ເວົ້າແລ້ວ ທາງນີ້ດິນມັນກ່ອນ ເອົາ ຍົກ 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 ຍົກ. ເອົາເລີຍນະ ໃຫ້ ໃຫ້ ໃຫ້ເລີຍ ຊີ້ເລີຍ ເອີບ ເອີບ ຈ່າຍເດີ ຈ່າຍເດີ ຈ່າຍ ຈ່າຍ. ຈ່າຍເດີ ຈ່າຍ ຈ່າຍ ແຕ່ໃຫ້ພີ່ລື ຈ່າຍ ເອົາເລີຍ ຕີຢູ່ເລີຍ ຢູ່ ເອົາເລີຍ ພໍກ່ອນ ພໍກ່ອນ ຈ່າຍ ໄດ້ ໄດ້ບໍ່ ຍັງຈານ ຍັງຈານທາງໂນ້ນ ໃຫ້ລາວແທກດູຫາຈານ ທາງນີ້ກະ ທາງນີ້ກະກວ່າແລ້ວ 2 ແມັດກວ່າເນາະ. ມັນ 2 ແມັດ 50 ບໍ່ຈັກ 2 ແມັດ 30 40. ວ່າ ໂອ້ ສູງແຮງເລີຍເດ້ນີ້ນະ. ເຈີໄປ ເຈີໄປ ຜິດສູດແລ້ວນີ້ ມັນມານີ້ ມັນຄືສູງແທ້ ລອງວັດເບິ່ງດູຫາ ຮອດບໍ່ ມັນກວ່າໄດ້ 2 ແມັດນະ ທາງແລ 2 ແມັດປາຍພຸ້ນເດ້ ເອົາສະເພາະທາງນີ້ນະນີ້ ເອົາສະເພາະທາງນີ້ນະ 2 ແມັດປາຍພຸ້ນເດ້ ເບິ່ງນີ້ ໂອ້ ຈະ 2 ແມັດປາຍພຸ້ນນີ້ນະ ເຮືອນຢູ່ນູນອີກ ເຮືອນຢູ່ນູນ ປຸກເຮືອນໜີນ້ຳໄດ້ບັດນີ້. ເຮືອນຂ້ອຍຄືມັນສູງ ຮະ ສູງແຮງອີ່ຫຼີ ເປັນໃດ ຫື ມັນຄືສູງແທ້ ເອົ້າ ບາດນີ້ພີ່ນ້ອງ ຂຸດຕົວນີ້ມັນເລິກໆ ຕ່ຳ 2 ແມັດເທົ່າໃດຫະ 2 ແມັດ 18 ປໍ ຂ້ອຍວ່າແລ້ວນະ ໂອ້ຍ ບໍ່ຕ້ອງ ບໍ່ຫຼຸດ ສ່ຳນີ້ຍັງທີ່ 2 ແມັດເລີຍ ວ່າທາງນີ້ມັນດິນມັນສູງບໍ່ແຮງນະ ເທກະ ເທນີ້ເດ້ ປາໂຕ ຍັງຊິໄປເທ ຍັງຊິເອົາດິນເຂົ້າໃນອີກ ເທແບບໃດ ຄວາມໝາຍລາວວ່າເທ ເພື່ອເທພື້ນມັນຈັກບໍ່ ເພື່ອເທພື້ນມັນກໍບໍ່ສູງປານນັ້ນ ຕ້ອງເທໜ້າແຫຼະຕົວນີ້ ຕົວນີ້ ແມ່ນແຫຼະ ມັນ 2 ແມັດ ເກືອບ 2 ແມັດ 20 ບໍ່ ແລກໆ ແລກໆ ໃຫ້ຝັງດິນປະມານ 30 20 ແບບນີ້ນະ ມັນສູງຢູ່ເດ້ ສູງ ສູງແຮງ ສູງແຮງ ເອົາ ໂອ້ ທາງນັ້ນແຮງບໍ່ໃຫ້ເວົ້າ ທາງນັ້ນ ເສົາຕົວລຸ່ມຍັງສູງຄັກເດ້ຜູ້ ທາງນັ້ນແຮງບໍ່ໃຫ້ເວົ້າ ທາງນັ້ນນະ 3 ແມັດ 4 ແມັດພຸ້ນ ນີ້ທຳມະດາ ມັນລົງມາລຸ່ມຍັງຢາກຂີ້ເຫຍື້ອແລ້ວ ມັນຢູ່ບາງຊ່ວງນີ້ນະ ຊ່ວງແບບຂຶ້ນຫົວ ວິດຫົວປະມານສອກໜຶ່ງ ອັນນີ້ມັນ ໂອ້ຍ ເຕະນ້ອງ ຍຳນ້ອງ ງານເຂົ້າອີກບາດ ຕາມຫຼັກມັນກະ ຕ້ອງໃຫ້ມັນໄດ້ 2 ແມັດ 2 ແມັດ 20 ພື້ນມັນເທໄປເລິກ ເທພື້ນ ເຮົາບໍ່ໄລ່ໃສ່ປານນັ້ນກໍໄດ້ ບໍ່ໄລ່ໃສ່ປານນັ້ນດອກ ບໍ່ໄລ່ໃສ່ອັນໂຕເຮົາເທພື້ນກໍໄດ້ ເພາະວ່າໂຕເທພື້ນເຮົາຍັງບໍ່ທັນໄດ້ມີມາ ເຮົາໄລ່ເອົາສະເພາະອັນນັ້ນນະ ເອົາໄວ້ເທພື້ນຢູ່ເທິງ ເຮັດຄືນກໍເທດິນຂຶ້ນນີ້ ທາງພຸ້ນນີ້ມ່ວນ 2 ແມັດ 2 ແມັດ 30 40 ພຸ້ນ 30 ພຸ້ນ ເພາະວ່າ ຕົວນັ້ນຍັງສູງ ຕົວນັ້ນບໍ່ໄດ້ຝັງເລີຍ ຕົວນັ້ນມັນຍັງສູງເລີຍ ນີ້ມັນເພາະຢູ່ກັບກະຍານນະ ຄຳທ່ານບໍ່ມີ ຂ້ອຍຍັງບໍ່ຖືກແຕ່ເລກຕອນທີ່ຂ້ອຍເວົ້າກັບເຈົ້າວານນະ ຮຽບຮ້ອຍ ເປົາເງິນມາ ອັນນັ້ນຄືເດ້ ອັນເປົາທຸລະໜຶ່ງ ເບິ່ງ ອຶບ ເບິ່ງວ່າຈະລົງມາເບິ່ງກ່ອນ ອີຍະ ອີຍະ ຢູ່ຍົກປານນັ້ນ ເອົາລົມອີກນີ້ກໍບໍ່ໄດ້ ເອົາລົມ ເດ້ ເກິດນະ ຍຸງເນຍ ເດ້ ເກິດ ອຽນ ເອົາຕີນເສົາມັນ ນີ້ບໍ່ ທຳມະດາມັນຢູ່ຈຸດນີ້ກໍໄດ້ດອກນີ້ ໃຫ້ເຈາະເນຍກໍຊ່ອງໄວ້ຫັ້ນແຫຼະ ເກິດຈູ ເນາະ ແຕ່ລາວ ເກັກອັນນັ້ນ ທຳມະດາເຮົາຍົກຂຶ້ນໄດ້ ມັນຢູ່ຈຸດນີ້ກໍໄດ້ເນາະ ໃຊ່ກະດົກ ຢູ່ລະຫວ່າງນີ້ພີ່ນ້ອງ ປະມານຊ່ຳນີ້ 20 ເຊັນເນາະ ງ່າຍ ຫຼຸດລົງມາ 20 ເຊັນ ກິນໄດ້ຊາກລະເຕະ ກິນໄດ້ຊາກ ເຈາະດອກ ຂໍ້ສອງຮຽບຮ້ອຍ ເພິ່ນກິກກັນກິກ ໄປແລ້ວ ເກີນໄປ ແບບ ເອັດ ຄືລະກິກໃນຈົນຈອດມາໃນປະມານໃນຢຽດໃນແຂກນະ ຈະຄິດໃນປະມານເບິ່ງ 20 ໃນລະ 20 ໃນລະ 20 ກັນແຊງອະດົງ ຈະປາດຈຸປາງ ຈຸປາງກິຕົກເຊິ່ງຈຸປາງ ຕົກເຊິ່ງ ຕະແປບແປບຕະກະແກະກະແກະ ເອົາອີກແລ້ວ ງານເຂົ້າຢ່າງໃຫຍ່ຫຼວງເລີຍບາດນີ້ ຜິດພາດຢ່າງໃຫຍ່ຫຼວງ ພີ່ນ້ອງເອີຍ. ເບິ່ງ ແທກເບິ່ງຕົວນີ້ແລ້ວນະ ຂ້າງນີ້ ໂອ້ ຕົວນີ້ແຮງເລິກແລ້ວ ຕົວນີ້ໄດ້ 2 ແມັດ 3 ຕົວນີ້ ທາງນັ້ນມັນ 2 ແມັດ ທາງນັ້ນ 2 ແມັດ 20 ເລີຍ ຊຸມເຈົ້າອັນນັ້ນກາງໄລຍະຜິດ ອັນນີ້ນະ ນີ້ຕັ້ງເອົາຕີນເສົາໄວ້ໂລດນີ້ ແທກເອົາຕີນເສົານີ້ ແມ່ນ ເອົາເສົາຕ້ອງຝັງດິນ ເຮົາເວົ້າຢູ່ ຕ້ອງຝັງດິນ ເລິກກະຢາມັນ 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 ໄດ້ 2 ແມັດຫັ້ນນະ ສະໝອງນີ້ກໍແມ່ນ ປີໃນກີ່ໂມງກິດຕະນອນແຫຼະ ຊິປີຊິໃນ ຄ່ຳນຳມື້ໃນ ມີແຕ່ແກະໂລດອັນນີ້ນະ ແຊງເຮົາເຕະແຊງບໍ່ໄດ້ແກ້ໄຂ ໄດ້ຈະໄປ ເກັດຍຸງຈູຍຸງເມືອມໄວ້ອື່ນນີ້ ມີມາແກ້ກໍມີແຕ່ຕັດຕົວນີ້ອອກບາດນີ້ ມາບາກພີ້ບາດນີ້ ໄດ້ບາດພໍດີ ບໍ່ເປັນຫຍັງດອກ ອັນນີ້ ສົມມຸດໃຫ້ເອົາລົງມັນປະມານ 10 ເຊັນ ແລ້ວ ຮຽບຮ້ອຍ ໃສ່ຂໍ້ສອງຮຽບຮ້ອຍແລ້ວ ເພິ່ນຕັດລົງມາອີກ ແມ່ນ ມັນສະບາຍ ຄັນໄດ້ຂຶ້ນແນວນີ້ມັນ ຍາກແລ້ວ ມັນຊິລົງນີ້ ລົງນີ້ເຈີເລີຍ ເປື່ອຍເລີຍ ຫຼວງດຳນີ້ ມັນ ຍົກແຕ່ລະຂຶ້ນລະອັນ ປັບອັນນັ້ນຂ້າງໃນລະ ຊ່ຳໃດຈະໄດ້ ນີ້ເຈາະນີ້ຂໍ້ສອງຮຽບຮ້ອຍແລ້ວ ໃສ່ຂໍ້ສອງ ຂໍ້ສອງຮຽບຮ້ອຍ ຊິຍາກຫຍັງ ຕັດ ຂະໜາດໃຫ້ມັນຈ້ຳນີ້ກໍໄດ້ຢູ່ດອກນີ້ ບໍ່ຢ້ານດອກ ຕັດອີກ ຕັດອີກເສົານີ້ເຫັນບໍ່ ຄະແນນບໍ່ຢາກເອົາຕົວນີ້ນະ ຄະແນນບໍ່ຢາກແກ້ຕົວນີ້ ມີແຕ່ຕັດເສົາຕົວນີ້ຢ່າງດຽວ ຕົວນີ້ມັນແກ້ບໍ່ໄດ້ ບໍ່ໄດ້ແລ້ວຕົວນີ້ ເພາະວ່າມັນດິນຕົວນີ້ເນາະ ຄັນຕັດຕົວນັ້ນກ່ອນແຫຼະ ໃສ່ບໍ່ໄດ້ ຂໍ້ສອງມັນ ເພາະຕົວນີ້ສູງ ໃສ່ມັນບໍ່ສະເໝີ ອັນນີ້ຕັດແລ້ວຮຽບຮ້ອຍ ມີແຕ່ຕັດຮຽບຮ້ອຍ ຕຳກັນໄດ້ຕັດ ຂຶ້ນກ່ອນເນາະ ແມ່ນແຫຼະ ຂຶ້ນກ່ອນ ປັບໃໝ່ອີກ ປັບລະດັບ ປັບໃໝ່ອີກ ແມ່ນແລ້ວ ແມ່ນແລ້ວ ເອົາ ເດີ ເດີ ເອີບ ເອີບ ເອົາ ຍົກໄຫນນະ ເຈົ້າກໍຊອກຢູ່ໃສ ເອົາ ລາວບໍ່ເຂົ້າໃຈເຮົາເວົ້ານະ ມື້ນັ້ນເວົ້າກັນ ເຊື່ອບໍ່ ເຊື່ອບໍ່ ແມ່ນ ອັນນີ້ມັນກໍຊ້ຳບໍ່ໄດ້ຝັງເລີຍ ບໍ່ໄດ້ຝັງເລີຍ ມັນເລີຍສູງ ເພາະວ່າຕົວນີ້ແມັດໜຶ່ງ ລວກແພະນີ້ນະ ມັນ ມັນຈະຈ່າຍແບບ ຈາກໜ້າດິນແບບເບິ່ງວ່າມັນຊິຕ້ອງໄດ້ ເອີຍ ຢູ່ນູນພູເຂົາພີ່ນ້ອງ ເຮືອນຊ່ຳກັບ ຄວາມສູງມັນຊ່ຳກັບຫໍຄອຍອັນປ້ອມທະຫານບາດ ສູງລິບລິ້ວເລີຍພີ່ນ້ອງ. ຮຽບຮ້ອຍ ໃຊ່ ອັນນີ້ກໍປັກມາແລ້ວ ໄອ້ເບີນເຮົາ ປະກາດເມືອງມັນເຈາະ ປັກ ໜວດຖາມມັນຢູ່ເມື່ອວານນີ້ພີ່ນ້ອງ ຖາມວ່າຄວາມສູງມັນເທົ່າໃດວະ ເພິ່ນວ່າ 2 ແມັດ 30 ແລ້ວທາງລຸງໜວດກໍໄດ້ມາສະເລ່ຍໃສ່ກັບອັນຕີນເສົາ ພີ່ນ້ອງ. ລຸງໜວດໄດ້ຖາມວ່າ ບັດເຮົາຍົກຂຶ້ນແລ້ວມັນຊິບໍ່ແມ່ນ 2 ແມັດ 20 ພຸ້ນບໍ່ ວ່າຊັ້ນ ວ່າລຸງໜວດຖາມຈັ່ງຊີ້ ເພິ່ນວ່າ ບໍ່ 2 ແມັດ 10 2 ແມັດ 10 ເພິ່ນວ່າ. ທີນີ້ລຸງໜວດກໍເລີຍບໍ່ໄດ້ ກໍເວົ້າງ່າຍເພິ່ນເປັນຊ່າງເນາະພີ່ນ້ອງ ລຸງໜວດກໍເລີຍລັງເລຢູ່ ບັດນີ້ລຸງໜວດກໍເລີຍອັນວ່າເອົາຕະລັບແມັດມາແທກເບິ່ງພີ່ນ້ອງ ແທກຈັບເບິ່ງໃໝ່. ບັດນີ້ເພິ່ນກໍບໍ່ໝັ້ນໃຈ ເພິ່ນກໍແທກກັບໄປກັບມາ ກັບໄປກັບມາ. ລຸງໜວດກໍເລີຍມານັ່ງສົນທະນາກັນກັບທາງອາຈານລາວວ່າ ຖ້າຍົກຂຶ້ນແລ້ວປະມານ ມັນຊິໄດ້ຢູ່ປະມານ 2 ແມັດ 20 ເດ້ອາຈານເດ້ວ່າ. ອາຈານລາວກໍວ່າ ເວົ້າງ່າຍເນາະ ເພິ່ນເປັນຊ່າງ ເຮົາກໍຕ້ອງເຊື່ອເພິ່ນແຫຼະພີ່ນ້ອງ ເຮົາກໍຕ້ອງເຊື່ອຊ່າງແຫຼະເນາະ. ເຮົາຊິເວົ້າໄປຫຍັງກໍເຮົາບໍ່ແມ່ນຊ່າງນະພີ່ນ້ອງເນາະ ຊິເວົ້າວ່າຫາວ່າຕິເປັນແມ່ນບໍ່ພີ່ນ້ອງ. ຜົນທ້າຍມາກະເປັນດັ່ງທີ່ຄິດ ຜິດພາດຢ່າງໃຫຍ່ຫຼວງ. ໂອ້ ລຸ້ນແຫງນ ຍົກ ລຽງ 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 ລົງມາພີ້ນະ. ແຕ່ໝົດບໍ່ເກີນເລີຍ ໝົດເລີຍ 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 ປາ ໝູນເລີຍ ໜັກຄັກໜັກແນ່ ໄມ້ມາໝູນນີ້ ແຕ່ໝູນນະເຈີເລີ່ມໃຫ້ ນະ ທະແລກກີ້ ເຍອະແຊງເລີຍ ເຍອະຄຸຍແຊງມັນ ໄດ້ມັນບໍ່ ນີ້ສຳຄັນກັນລະ ຍັງມີຊື່ກວ່າ ສົມມຸດເຂົາຈະໄດ້ແມັດປະ ປາຍໃຫ້ເຂົາຕັດ ແກ້ແບບໃດ ທີ່ແກ້ ໂອ້ ແກ້ໄດ້ລະ ເອົາກະຊອງຂຶ້ນແບບ ເຮົາວ່າເຮັດໂຕນີ້ດີກວ່າ ເຮົາວ່າ ຄືບໍ່ຈຳເປັນຕຸກນີ້ ເຈາະ ເຈາະໂຕນີ້ລົງດີກວ່າ ຕັດເສົາ ຕັດເສົານີ້ຍັງນັ້ນນະ ເພາະວ່າຕັດເສົານີ້ຖານມັນແບບບໍ່ແຂງແຮງ ເພາະວ່າເຮົາ ໂຕນີ້ເຮົາອາໄສ ໂຕນີ້ ອາໄສເລິກໂຕນີ້ມັນ ຊິຕັດເສົາອັນໃດ? ຖ້າຕັດເສົານີ້ມັນມີຄ່າເທົ່າເດີມ ມັນບໍ່ແຂງແຮງ ເພາະວ່າໂຕນີ້ມັນຕັ້ງສູງເດ້ ຈັບຮຽບຮ້ອຍ ມັນແກ້ໄຂໄດ້ ແມ່ນ ແກ້ໄຂໄດ້ແມ່ນບໍ່? ມັນກໍອີກຢ່າງມັນກໍບໍ່ໄດ້ອີກ ຕັດ ນະ ນີ້ພີ່ມອງກໍບັນຢູ່ລະນີ້ ນີ້ລະນີ້ ໃຫ້ເກັບເອົາຢູ່ລະໃນປາດນີ້ ແມ່ນນີ້ເຮົາຂຸດ ຟາງປະມານ ຍັງເອົາປະມານເຫຼືອ 50-60 ນະ ຂະປາດຕະນູນແລ້ວ ປາດມອງນຳມັນຮຽບ ຮຽບຈັດ ນີ້ຂຶ້ນມານີ້ນະ ໃຫ້ຝັງຢູ່ໄດ້ກໍໄດ້ ລອງແກັດມາຈ່າຍປະມານ 50 ຝັງພີ້ເລີຍກໍຍັງຫຼາຍຢູ່ນີ້ ບໍ່ຖ້ວມຫົວນະ ຍັງຫຼາຍຢູ່ ຍັງໄດ້ຢູ່ ແຕ່ຕັດຕົ້ນເສົາມັນເນາະ ອໍ ຕັດຕົ້ນເສົາມັນກໍໂຕນີ້ມັນຢືນຢູ່ ມັນຢືນກົງຍົງ ມັນບໍ່ຄັກເນາະ ແບບຕົງຝັງຫັ້ນນະ ເອົາວ່າບອກຂຶ້ນດີກວ່າ ເພື່ອເຮົານີ້ ແກ້ໂຕນີ້ ແມ່ນໆໆ ເອົາ ບໍ່ເພີ່ມເອົາຂຶ້ນກໍໄດ້ ອັນນັ້ນນະ ມີແຕ່ແກ້ໂຕນີ້ກ່ອນ ແກ້ເບິດເລີຍ ເນາະ ແກ້ແລ້ວເຈາະໂຕນີ້ກ່ອນ ກໍເລີຍລຸກໜຶ່ງເຈັດໜຶ່ງສະໝັງເນາະ ພີ່ ໃຫ້ເລີຍ ໄດ້ຂໍ້ສອງ ແກ້ຕັ້ງບໍ່ ຊ່ວຍແກ້ນຳ ໃສ່ຮຽບຮ້ອຍກໍຈະໄດ້ແກ້ແບບນີ້ບໍ່ໄດ້ ຄຳວ່າເຮົາໃສ່ຂໍ້ສອງ ຂໍ້ສອງອ້ອມເບິດຮຽບຮ້ອຍແລ້ວ ເຮົາຄ່ອຍ ຄ່ອຍ ມີແຕ່ໃສ່ ຄ່ອຍຂຶ້ນເນາະ ຄິດຂຶ້ນແລ້ວມັນ ລົງທີລະຄັ້ງ ໂອເຄ ຊະ ມີແຕ່ຍົກຂຶ້ນໂລດ ໃຫ້ລາວ ຖ້າວ່າເຮົາຊິແກ້ແບບນັ້ນແບບນັ້ນ ມື້ນີ້ນີ້ຊິບໍ່ໄດ້ຍົກໄດ້ຍໍເສຍ ມັນເລີກ ມັນຊິ ຈ່າຍມັນນີ້ກໍບໍ່ສຳຄັນ ຈ່າຍເບິ່ງ ບໍ່ວ່າໃສ່ປະກອບໃຫ້ມັນແລ້ວເບິດກ່ອນ ແມ່ນ ບັດນີ້ເຮົາຈັ່ງມາແກ້ອັນພື້ນຖານມັນ ໃສ່ຂໍ້ສອງ ສີ່ອັນຂໍ້ສອງນັ້ນແລ້ວ ໃສ່ຂໍ້ສອງອ້ອມເບິດເລີຍ ຫຼືວ່າເຮົາຈະ ຕົວແກ້ນີ້ ເຂົາວ່າເຮົາຊິແກ້ນັ້ນ ເຮົາຊິໃສ່ຈັ່ງໃດໄດ້ ກໍໄດ້ແກ້ນຳດັງ ມັນກໍງ່າຍຢູ່ເດ້ຕົວນີ້. ແມ່ນໆໆ ງ່າຍ. ເພາະວ່າຖ້າເອົາໄມ້ຄ້ຳຕົວນີ້ ເຫັນບໍ່ ຄ້ຳ ແລ້ວກໍເອົາລົງຕົວນີ້ ແລ້ວເຮົາຂຸດໄດ້. ແມ່ນ. ແລ້ວລົງທີລະຂ້າງ. ມາ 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 ເອົາ. ຖ້າເຮົາຊິໄປແກ້ ເຮົາບໍ່ໄດ້ຍົກນີ້ ມື້ນີ້ນີ້ ມັນຊິບໍ່ໄດ້ຍົກມື້ນີ້. ເອີ ແມ່ນແຫຼະ ບໍ່ໄດ້ຍົກ. ມື້ນີ້ບໍ່ຍົກແທ້ ໂມຄະແທ້. ເພາະວ່າຫາຄົນມາແລ້ວເດ້. ແມ່ນ. ຮອດມື້ມາແລ້ວ. ແຕ່ວ່າຕົວນີ້ຕ້ອງຂຸດໃຫ້ເບິ່ງເດ້. ແມ່ນ ເປັນເລື່ອງແລ້ວ ບໍ່ຍາກດອກ ບັດແລ້ວເຂົາເຈົ້າຄິດຂຶ້ນເອງດອກ. ເຮົາອັນນັ້ນ ເພາະແຕ່ວ່າໃຫ້ ສາຍາ ໃຫ້ວ່າໃຫ້ ບໍ່ ໃຫ້ມັນໄດ້ 2 ເມັດນະ ກໍຈາກ ມີ 2 ເມັດ ຈາກໜ້າຕົວນີ້ໃຫ້ມັນໄດ້ 2 ເມັດ. ຍັງແຕ່ 20 ເຊັນຢູ່ນະ ຄັນ 2 ເມັດ ຍັງແຕ່ 20 ເຊັນ. ນີ້ນະ ນີ້ ຮອດນີ້ ນີ້ ອາຈານ ນີ້ມັນຢູ່ຈຸດນີ້ໂລດນີ້. ນີ້ ຕົວນີ້ກໍ 2 ເມັດ 18. ຝັງລົງໄປ ຮອດພີ້ 2 ເມັດ 18. ໂອເຄ ຍັງ 10 ປາຍເຊັນຢູ່ນະ. ແມ່ນໆ. ເພາະວ່າມື້ວານນີ້ຂ້ອຍຍັງຖາມຊ່າງແດ່ຢູ່ວ່າ ມັນ ອັນຕີນຈາກຄືລົງມານີ້ເທົ່າໃດ? ເຈົ້າວ່າ 2 ເມັດ 30. 2 ເມັດ 10. ບໍ່ ອັນຈາກນີ້ມານີ້ 2 ເມັດ 30. ເຈົ້າວ່າແມັດ 10 ເນາະ 2 ເມັດ 30 ແມ່ນບໍ່? ແມັດ 30 ຕົວນີ້. ແລ້ວມາເທື່ອນີ້ເຈົ້າວ່າແມັດ 1 ຂ້ອຍບອກມາສະເລ່ຍຄືສູງແທ້ ຂ້ອຍວ່າ ມັນບໍ່ແມ່ນ 2 ແມັດປາຍພຸ້ນບໍ່? ເຈົ້າກໍຍັງນັ້ນຢູ່ 30 ຊະ ຢູ່ລຸ່ມລະ. ເອີ ບັດທີນີ້ຂ້ອຍກໍເລີຍ ຫຼືວ່າ 40 ພໍດີ. ແຕ່ຂະໜາດວ່າ ໄຂໃຫ້ ເຮັດທົ່ວໄປນີ້ ເສົາໄມ້ນີ້ແມັດ 30 ເສົາປູນແຄ່ 50 ເຊັນ ມັນກໍຍັງສູງແລ້ວນະ. ອັນນີ້ເສົາເປັນແມັດເນາະ. ແມ່ນໆ. ຈັ່ງໜ່ວຍມາສະເລ່ຍເບິ່ງ. ແມັດ 8 ແມັດ 9 ກໍພໍດີງາມ. ແລ້ວວິທີເຮົາເທນະ ມັນກໍຊິບໍ່ສູງປານໃດດອກ ປະມານເຊັນໜຶ່ງຊະ ເວລາເທພື້ນເທຫຍັງ. ແມັດ 8 ກໍໄດ້ນະ ເຊັນນີ້ນະ ພໍດີຫົວເຮົານີ້ຍັງເທປະມານນີ້ ບິດຄຳນີ້ກໍໄດ້. ເພາະວ່າມັນຢູ່ນູນເດ້. ແມັດ 8 ກໍໄດ້. ເພາະວ່າມາດຕະຖານໄປເອົາ 2 ແມັດນັ້ນແຫຼະ ເພື່ອນັ້ນກໍຈະໄດ້ ແຕ່ວ່ານີ້ມັນເກີນ 18 ເຊັນຢູ່ນີ້ 2 ແມັດ 18. ເອົາ ມີແຕ່ໃຫ້ມັນໄດ້ 2 ແມັດ 18 ໄລ່ ຄືຂາແລ່ນຂຶ້ນໄປພຸ້ນ. ເຮົາຊິເຮັດແນວໃດກໍໄດ້ ເຮົາຢາກໄດ້ 2 ແມັດ. ເອີ ລົງໄມ້ໃຫ້ເຮົານີ້. ແຕ່ມັນບໍ່ກິນເລີຍ ມັນຕ່ຳ ຫຼັກນີ້ ລົງເບິດເນາະ. ລົງເບິດ. ເອີ ລົງເບິດ. ແມ່ນ ລົງເບິດ ລົງເບິດ ຂຸດໂລດ ບໍ່ຍາກດອກ ໃຫ້ມັນໄດ້ເບິດ. ໃຫ້ມັນໄດ້ລະດັບ 2 ແມັດນັ້ນແຫຼະ. ບໍ່ວ່າຢູ່ໃສ ເອົາໃຫ້ມັນໄດ້ເບິດ. ມັນແກ້ເຕັມທີ່ເລີຍປ້າ. ລົງຢູ່ເດ້. ເອີ ສາຍາລາວຊ່າງແກ້ແຕ່ຕົ້ນຈົນຈົບ. ໄດ້ເດີບັດນີ້ເຈົ້າ ໜ້າຫ່ຽວໄປແລ້ວເຈົ້າບັດນີ້. ແກ້ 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 ກໍໄດ້ແກ້ມື້ນີ້ນະ. ແກ້ ແກ້ທີ່ບູດເນາະ. ເອີ ບໍ່ ມັນບໍ່ນັ້ນ ບໍ່ໄດ້ອັນນັ້ນນະ. ກໍຄືຈຸດປະສົງຂອງທາງຈານລາວເພິ່ນສັ່ງຕີນເສົາມາ ກໍເພື່ອວ່າໄດ້ຄຸຍກັນວ່າໃຫ້ຝັງລົງ 40 ເຊັນ 30 ເຊັນ. ບັດມາແລ້ວ ອັນວ່າ ເຂົາກໍຂຶ້ນມາເອົາແຫຼະ ເປັນຫຍັງເຂົາບໍ່ຝັງ ຊ່າງວ່າ ຊ່າງວ່າຢາກ ເຮົາຂຶ້ນມາວານຕົງ ມັນໄດ້ 2 ແມັດ ແບບນີ້ ເອົາເສົາແບບຈະດີກໍໄດ້ ເຫັນບໍ່? ເອົາເສົາສັ້ນໆ ແມ່ນບໍ່ລະ? ແຕ່ເຮົາປຽບວ່າຊິເຮັດແບບນີ້ ເຫັນບໍ່? ບໍ່ໄດ້ອັນທຳມະດານີ້. ຂ້ອຍຢາກຟັງ ຢາກຟັງ FC ກໍຄອມເມັນມາຢູ່ ຕ້ອງຂໍໂທດ FC ຫຼາຍໆ ພີ່ນ້ອງເອີຍເນາະ. FC ກໍວ່າມັນຜິດແລ້ວວ່າຊັ້ນ ຢ້ານເນາະ. ແຕ່ວ່າເນື່ອງຈາກເຮົາບໍ່ແມ່ນຊ່າງເນາະ. ແມ່ນ ເຮົາບໍ່ແມ່ນຊ່າງເດ້ ເຮົາກໍຊ່າງວ່າ ໂອ້ ມັນແບບນີ້ ເຮົາກໍວ່າ ເອີ ຕາມຊ່າງຫັ້ນແຫຼະ. ເພາະວ່າຖ້າເຮົາເວົ້າໄປເພິ່ນກໍມຸງເປັນ ກໍເວົ້າຂໍອະໄພນຳ ເຈົ້າເປັນຊ່າງບໍ່ ວ່າຕິ ເປັນທີ່ຍາກກັນອີກເນາະ. ແມ່ນໆ. ກໍຄືຂ້ອຍຄຳນວນເມື່ອວານນີ້ແຫຼະ ຂ້ອຍຍັງວ່າມັນຊິໄດ້ຮອດ 2 ແມັດ 20 30 ພຸ້ນເດ້ ລາວວ່າບໍ່ຮອດດອກ 2 ແມັດ 10 ລາວວ່າ ລາວກໍຍັງຖຽງຂ້ອຍຢູ່. ເພິ່ນຖ່າຍມາເປະເຫັນບໍ່? ແມ່ນລຸງ ແມ່ນ ມັນ ໂອ້ ຈາກເສົາທີ່ເຮົາຊື້ມານີ້ ມັນກໍອັນນັ້ນແລ້ວ ແມັດໜຶ່ງແລ້ວ. ແມ່ນ. ບັດນີ້ມາບວກໃສ່ກັບອັນນີ້ ມັນກໍ 2 ແມັດປາຍບັດນີ້ເນາະ. ເອົາ ຂ້ອຍວ່າ ທາງນີ້ແຮ່ງຊິ 3 ແມັດພຸ້ນ ຂ້ອຍວ່າເນາະລຸງ. 2 ແມັດ 50 ເດ້. ເວລາຍົກຂຶ້ນນະເນາະ. ທາງພຸ້ນ 2 ແມັດ 50. ໂອ້ ກໍເສຍກໍລອງເບິ່ງວ່າແລ້ວ. ເຮົາຊິໃຫ້ຈັ່ງໃດກໍມັນຍົກຂຶ້ນ ມັນກໍບໍ່ງາມແລ້ວ. ເອີ ແກ້ເອົາແຫຼະ ແກ້ ເພາະວ່າ ງານແກ້ແລ້ວມັນ ຂ້ອຍກໍ ຂ້ອຍຖາມຢູ່ນະ. ເຮົາກໍບອກ ແມ່ນໆ ເຮົາກໍເອົາຂຶ້ນນີ້ແຫຼະ ຂຶ້ນແລ້ວກໍໃຫ້ເຂົາເຈົ້າຈິກເອົາຫັ້ນແຫຼະ. ມັນ ເວົ້າງ່າຍ ໄດ້ແລ້ວ ມັນກໍເສຍເວລາເຂົາເຈົ້າ ເສຍເວລາເຮົາພ້ອມ. ມັນຊິບໍ່ໄດ້ມື້ນີ້ ເພາະວ່າເຮົາຊິໄປແກ້ ເຮົາບໍ່ໄດ້ຍົກນະ. ແມ່ນ ກໍຍົກຂຶ້ນເບິດນີ້ແຫຼະ ຍົກໃຫ້ເພິ່ນປະກອບອັນນີ້ແລ້ວຮຽບຮ້ອຍແລ້ວ. ເພິ່ນແກ້ແນວໃດກໍໄດ້ນະ ອັນນີ້ ໄດ້ ໃຫ້ໄດ້ລະດັບທີ່ເຮົາຕ້ອງການ ລະດັບທີ່ເຮົາຕ້ອງການ. ທາງນັ້ນກໍຂຸດ ທາງນີ້ກໍຂຸດ ກໍແລ້ວແຕ່ ຖາມ ຂ້ອຍວ່າ ຂອງລາວເຮັດຜິດພາດເດ້. ແມ່ນ ແກ້ ຕ້ອງແກ້. ຂ້ອຍວ່າປົກກະຕິນະ ໂຕນີ້ ອັນແມັດ 10 ກໍໄດ້ເນາະ ໂຕນີ້ ເຂົາວ່າຊິເອົາປານນີ້ ມັນຊິພໍດີເນາະ ນີ້ 2 ແມັດ 30 ອັນນີ້ແມັດ 30 ແມ່ນບໍ່? ເນາະ ສະບາຍດີເດີ ບ່າວລີເດີ ເນາະ ທາງ ໂອ້ຍເນາະ ທາງນີ້ກໍບໍ່ຈັກຫຍັງ ໜ້າຫ່ຽວໄປເລີຍເນາະ ໜ້າ ແລ້ວ ເພື່ອນງານຍໍ ແລ້ວກໍເຈົ້າກໍມາເບິ່ງ ມາເບິ່ງນຳເພິ່ນແຫຼະ ມາເບິ່ງນຳເພິ່ນແຫຼະບັດນີ້ ມີແຕ່ ບາງທີຊຸມເຮົາບໍ່ຢູ່ຫຍັງກໍເບິ່ງແລ້ວເນາະ ໂຕໃດບໍ່ງາມກໍຕິເຂົາເຈົ້າ ຈ້າງເຂົາເຈົ້າແພງເດ້ ບໍ່ແມ່ນຖືກໆເດ້ເນາະ. ເລື່ອງເຂົ້າງານກໍສະຫຼັບເອົາ ເພາະວ່າຫຼັກໆ ເຈົ້າເປັນຜູ້ດູແລເບິ່ງ ແມ່ນ ເພາະວ່າໃຫ້ລ້ຽງເບິ່ງ ລ້ຽງ ລາວບໍ່ຮູ້ດອກ ນ້ອຍ ມີແຕ່ເຈົ້າຫັ້ນແຫຼະ ເບິ່ງເອົາ ບັດເຮືອນນ້ອງ ບໍ່ຈົບບໍ່ງາມ ເພາະວ່າລາວບໍ່ມີໃຜ ຊຸມເຮົາກໍເບິ່ງໄປ ຂະໜາດວ່າເບິ່ງກໍຍັງຄືທີ່ເຫັນນັ້ນແຫຼະ ອອກມາໄດ້ທີ່ນີ້ກໍ ເອິບ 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 ຍົກຈ່າຍເດີ ຍົກຈ່າຍ ຍົກຈ່າຍ ເອິບ ເອິບ ຮຶບ ເອິບ ແຊງເລີຍຈ່າຍຫຍັງ ແຊງເລີຍຈ່າຍ ແຊງເລີຍຈ່າຍເນາະ ເອິບ ຮຶບ ຮຶບ ຈ່າຍຫຼຸດ ຈ່າຍຫຼຸດ ທາງໜ້າ ຈ່າຍຫຼຸດ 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 ເອົາລົງໄໝ ເອົາສອງດອກເລີຍກໍໄດ້ນະ. ໂອ້ຍ ບາດນີ້ ເອົາ ເອົາ ມີດັນ ຊິດັນໄດ້ ເອົາ ເອົາ ບາດນີ້ພີ່ນ້ອງເອີຍ ເລະເທະກັນໃຫຍ່ເລີຍບາດນີ້ ເອົາ ບາດນີ້ຍິ່ງເຮັດຍິ່ງເລະຕຸ້ມເປະພີ່ນ້ອງເອີຍ ບາດນີ້. ລອງຈ່າຍໃໝ່ກ່ອນ. ຢ່າກິນລະຈ່າຍເລີຍ ຈ່າຍລະຈ່າຍ ຜູ້ 10 ກໍຍັງຫັກ ຢ່າເລີຍ ຢ່າເລີຍຈ່າຍເລີຍ. ແຂງ ເພາະເສົາມັນໃຫຍ່. ເອົາ ພີ່ນ້ອງ ໃນສຳລັບຄລິບນີ້ກໍ ໜ່ວຍກໍໄດ້ຂໍຈົບຄລິບ ປິດຄລິບເດີພີ່ນ້ອງເດີເນາະ ພີ່ນ້ອງ ກໍຖືວ່າງານນີ້ຍັງບໍ່ອອກມາ ອອກມາຍັງບໍ່ຮຽບຮ້ອຍເດີພີ່ນ້ອງເດີ ເພາະວ່າມັນຜິດພາດຢ່າງໃຫຍ່ຫຼວງເລີຍພີ່ນ້ອງເອີຍເນາະ ສູງກວ່າອັນເປົ້າໝາຍທີ່ກຳນົດໄວ້ພີ່ນ້ອງ ຖືວ່າຫ່າງກັນຫຼາຍເລີຍເນາະ. ພີ່ນ້ອງ ໂຕນກັນນະ ຢ່າງພາກແບບຄວາມເປັນຈິງມັນກະ ເອົາເນາະ ພີ່ນ້ອງເນາະ ຂໍຈົບຄລິບກັນເດີພີ່ນ້ອງເນາະ ພົບກັນຄລິບໜ້າ ຢູ່ດີມີແຮງເບິດທຸກຜູ້ທຸກຄົນເດີ ລ່ຳລວຍ ລ່ຳລວຍ.